ແນວໃດນ້ອງຕຸຍທອງ ຄືວ່າໄປເປົ່າ ເພິ່ນຖາມວ່າເປັນຫຍັງ? ເປົ່າກໍເພິ່ນບໍ່ຮູ້. ບໍ່ຮູ້ບໍ່? ມັນໄຄຊື່ເນາະ. ແມ່ນ. ຫ້ວຍ ເປັນຜີບໍ່ເພິ່ນວ່າ? ເພິ່ນວ່າໃຫ້ຄະລຳແດ່ເນາະ ຄະລຳອັນອີ່ຫຍັງແດ່? ປາແດກກັບ ປາແດກ ໄກ່ ໂດຍ ໄດ້ຫຍັງແດ່ ຕອນນັ້ນບໍ່? ເພິ່ນບອກແຄ່ສອງຢ່າງ ປາແດກ ໄກ່ເນາະ. ເນາະ ທີ່ຜິດ ຄັນກິນແລ້ວຮູ້ສຶກຮ້ອນໂລດໃນຄໍ ປວດ. ເບິ່ງດູພີ່ນ້ອງເອີຍ ນີ້ ຂໍອະນຸຍາດເນາະ. ເອີຍ ຊວນໄປສັກຢາ ສັກຢາຢູ່ໃສ? ເອີ ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ໄປຍັງຫຼາຍຄົນໄປສັກຢານີ້. ໂອເຄ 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 ຢ່າ ໂອເຄ ດຽວຊວນໄປ. ອຸກເດ້ບັດນີ້ເນາະ. ອີແມ່ ອີແມ່ເດ້ຈ້ະ ອີແມ່ເດ້. ພີ່ນ້ອງເອີຍເນາະ ເປີດພາບບັນຍາກາດມາ ໂຕ ພີ່ນ້ອງເອີຍ ມາພົບພໍ້ກັບທາງນ້ອງສາຍຫຼ້າອີກຄືເກົ່າ ພີ່ນ້ອງເອີຍເນາະ. ເຫັນແຕ່ແຍງກ້ອງໄປທາງເຮືອນຕົວເອງນັ້ນແຫຼະ ພີ່ນ້ອງເອີຍ ແຕ່ກໍບໍ່ໄດ້ເຮັດວຽກເຮັດງານດອກ ພີ່ນ້ອງເນາະ. ເຮືອນນ້ອງຫຼ້າກໍໄດ້ ໄປພຸ້ນແຫຼະ ລຸຍເຮືອນນ້ອງຖ້ວຍທອງເພິ່ນ ພີ່ນ້ອງເອີຍເນາະ. ຊິກໍ່ໃຫ້ມັນແລ້ວ ພີ່ນ້ອງເອີຍ. ນັ້ນແຫຼະ ຊວນກັນລຸຍເຮືອນນ້ອງຖ້ວຍທອງສາກ່ອນ ພີ່ນ້ອງເອີຍ. ເຮືອນນ້ອງຫຼ້າກໍຢຸດກ່ອນເນາະ. ຄືວ່າປູນຫຍັງກໍເພິ່ນເບິດແລ້ວ ພີ່ນ້ອງເອີຍເນາະ. ເອົານຳທາງນ້ອງຫຼ້າ ພີ່ນ້ອງເອີຍ ເອົາໄປກໍ່ຢູ່ພຸ້ນ ຂໍໃຫ້ເຮືອນນ້ອງຖ້ວຍທອງເພິ່ນແລ້ວກ່ອນ ພີ່ນ້ອງເອີຍເນາະ. ແລ້ວກໍຊິຊວນກັນມາລຸມເຮືອນນ້ອງຫຼ້າຕໍ່ ມື້ນີ້ກໍໄດ້ເນາະ. ເອົ້າ ຈັ່ງໃດກໍພີ່ນ້ອງເອີຍເນາະ ໂດຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງສາຍຫຼ້າອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ກັບນ້ອງຫຼ້າໃນຕອນນີ້ ພີ່ນ້ອງເນາະ. ຊິມາອັບເດດເບິ່ງເຮືອນນ້ອງຖ້ວຍທອງເດ້ ພີ່ນ້ອງເອີຍເນາະ. ບາດນີ້ ໂອ້ ກໍ່ຈັ່ງໃດ ພີ່ນ້ອງເອີຍເນາະ. ເຕັມແລ້ວໄດ໋ດ້ານນີ້ເນາະ. ດ້ານໜ້າກະນີ້ ເຕັມເບິດພີ່ນ້ອງເອີຍເນາະ. ໃກ້ແລ້ວພີ່ນ້ອງ ເຮືອນນ້ອງຖ້ວຍທອງ ຮະ ໃກ້ຊິກໍ່ແລ້ວລະ. ເອົາ ມື້ນີ້ດຽວນ້ອງຫຼ້າຊິມາເບິ່ງພີ່ນ້ອງເອີຍ ອັບເດດເບິ່ງອາການນ້ອງຖ້ວຍທອງເພິ່ນເດີພີ່ນ້ອງເດີເນາະ. ວ່າເປັນແນວໃດພີ່ນ້ອງເອີຍ. ເພາະວ່າ FC ຫຼາຍໆຄົນກໍເມັ້ນມາ ເປັນຫ່ວງເປັນໃຍນ້ອງຖ້ວຍທອງ ວ່າຊວນນ້ອງຖ້ວຍທອງເພິ່ນໄປຫາໝໍແດ່ ເພິ່ນວ່າພີ່ນ້ອງເອີຍເນາະ. ໄປເບິ່ງວ່າຊິເປັນແນວໃດພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ ມື້ນີ້ນ້ອງຫຼ້າຊິມາອັບເດດເບິ່ງອາການນ້ອງຖ້ວຍທອງ ແລ້ວກະເບິ່ງການເຮັດວຽກເຮັດງານນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ໄປທາງໃດເນາະ. ຫວັງວ່າ FC ກໍໄດ້ຊິບໍ່ຟ້າວເບື່ອນ້ອງຫຼ້າເດ້ພີ່ນ້ອງເອີຍເນາະ. ເຫັນຖ່າຍແຕ່ມຸມເກົ່າໆ ມຸມເດີມໆ ພີ່ນ້ອງເອີຍ. ເພາະວ່າເຮັດວຽກກັນກະຊຸມື້ເນາະພີ່ນ້ອງ. ບາງທີນ້ອງຫຼ້າກະບໍ່ໄດ້ຖ່າຍຮອດຄລິບພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍໄດ້ຊວນກັນມາລຸມເຮືອນນ້ອງຖ້ວຍທອງ. ໂອ້ ສະບາຍດີນ້ອງຈ້ອຍ. ຍັງເມືອ ເອົາຜັກໄປຍັງນະ? ຮະ? ຕຳບັກຫຸ່ງ ຕຳບັກຫຸ່ງ. ໂອ້ ໃສ ໄປເບິ່ງນຳບໍ່ນີ້? ດຽວວ່າຊິຕຳບັກຫຸ່ງໂຊເນາະ ຊິໄປເບິ່ງໄດ້ເວີຍ. ນ້ອງຖ້ວຍທອງກຳລັງຊິປະສົມປູນພີ່ນ້ອງເອີຍ ລົງຕອນແລງເນາະ. ມື້ນີ້ພີ່ນ້ອງເອີຍ ຖືວ່າໄດ້ຫຼາຍເຕີບແລ້ວ ກໍ່ກໍໄດ້ ມື້ນີ້ໄດ້ສາມຝາພີ່ນ້ອງເອີຍ. ເຊົ້ານີ້ກຳລັງຊິລົງວຽກຕອນແລງເນາະ ຕອນນີ້ ເຮັດວຽກຊຸມື້ກໍເລີ່ມອ່ອນແອແລ້ວພີ່ນ້ອງເອີຍເນາະ ເລີ່ມຊິເບິດແຮງ ແຕ່ລະຄົນກໍໄດ້. ໄປ ໂອ້ ນ້ອງຖ້ວຍທອງ ສະບາຍດີນ້ອງຖ້ວຍທອງ. ໂອ້ຍ ສະບາຍດີ. ຮະ ໂອ້ ກໍ່ໄດ້ ອໍ ໂຕ ຊ່າງຂຸດເພິ່ນພີ່ນ້ອງນີ້ເນາະ. າສີບໍ່? ທາສີເຮືອນໃຜນະ? ເຮືອນນ້ອງດາວບໍ່? ອໍ ທາຕີນມັນນະ. ແລ້ວລະບໍ່? ແມ່ນ ໃກ້ແລ້ວ ໃກ້ແລ້ວ ໃກ້ຊິແລ້ວແຫຼະ. ໂອ້ ສະບາຍດີຊ່າງພຸດ. ໂທ້ ທາສີເຮືອນນ້ອງດາວບໍ່? ເຫັນບໍ່ ນ້ອງຈ້ອຍຕຳບັກຫຸ່ງສູ່ກິນພຸ້ນ. ກຳແພງເພິ່ນກໍຊິທາໄດ້ດາວ. ອໍ ໂທ້ ນ້ອງຈ້ອຍ ເຮືອນເຊດາວແລ້ວແຫຼະ. ເອີ ເກັບສີມື້ນີ້ກໍໜ້າຊິແລ້ວຢູ່. ເອົາ ນ້ອງຈ້ອຍເອີ້ນເຮືອນເສຍດາວແລ້ວລະບໍ່? ເສຍດາວບໍ່? ໂອ້ ລາວເອີ້ນເສຍເດ້. ໂອ້ ໄດ້ຍິນບໍ່? ໄດ້ຍິນບໍ່ລາວເວົ້າ? ເສຍດາວເນາະ. ເອົາເສືອດາວເລີຍເພິ່ນວ່າ. ຈາກເສຍເປັນເສືອບໍ່ໂຍ? ເອົາເດ້ເນາະ. ເອົາປະຕູຫ້ອງນ້ຳຂອງນ້ອງໄມ້ເຂົ້າໃຫ້ລາວ. ຮະ? ອໍ ຕິດບານປະຕູບໍ່? ແມ່ນ. ທີ່ວ່າເພິ່ນເທມື້ນັ້ນລະອັດບໍ່ໄດ້ເນາະ. ແມ່ນ. ໄດ້ຕັດປະຕູແລ້ວບັດນີ້. ຕັດປະຕູຢູ່. ຕັດຂຶ້ນອີກໜ້ອຍໜຶ່ງພີ່ນ້ອງເນາະ. ເຈົ້າວ່າຊິໄປຕິດ? ບ່າວວຽງວ່າໃຫ້ໄປຕິດໃຫ້ແດ່. ໂອ້ ວ່າຊິໄປນຳກັນບໍ່? ໄປຈັບໄປຫຍັງໃສ່? ເອີ ກໍເນາະ ເບິ່ງນີ້ແຫຼະ ໄປຈັບນຳກັນກໍໄດ້. ໄປກັນເນາະ. ພໍແລ້ວຊິໄປໄດ້. ໂອ້ ຕິດແລ້ວເນາະ. ຂ້ອຍເບິ່ງຄືນ້ອງຖ້ວຍທອງກ່ອນ. ອັບເດດ ບໍ່ກິນວ່າຕຳບັກຫຸ່ງ? ປ້າໂຕ ນ້ອງຈ້ອຍຕຳບັກຫຸ່ງໄປຊວນກັນນີ້ເນາະ. ຢ້ານເຈັບທ້ອງ. ປານນະ ໂຊ ໂຊ ໂຊຄຳໃຫຍ່ໆ ເນາະ. ບໍ່ເຜັດເດ້ນີ້. ເຜັດ ເຜັດ ເຜັດ. ພີ່ນ້ອງເນາະ ຕຳບັກຫຸ່ງເພິ່ນເຮັດ ເປັນຕາແຊບຂະໜາດໃດເນາະ ນ້ອງຈ້ອຍນີ້. ຢາກນຳນ້ອງຈ້ອຍເດ້. ອັນນັ້ນແມ່ ເປັນຈັ່ງໃດ? ເຈັບທ້ອງ. ເອີ ຈານກໍຢູ່ນີ້ ເຈົ້າບໍ່ຕ້ອງຢ້ານ ເນາະ. ຫ້ອງນ້ຳກໍຢູ່ໃກ້ຢູ່ເນາະ. ເປັນໄດນ້ອງຈ້ອຍ ແຊບບໍ່? ເຜັດ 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 ຂາຍເຄື່ອງບໍ່ຈັກ ເອົາຕຳບັກຫຸ່ງນີ້ ຢາກຕິ ໄດ້ກິນ. ເຈັບຫົວແລ້ວກິນຕຳບັກຫຸ່ງ. ຊ່າງວ່າແທ້ບາດນີ້. ເອົ້າ ພີ່ນ້ອງ ດຽວມາເບິ່ງນ້ອງຖ້ວຍທອງກ່ອນ. ເບິ່ງນ້ອງຈ້ອຍກິນ ຢາກກິນນຳນ້ອງຈ້ອຍ. ນ້ອງຫຼ້າກໍໄດ້ເຈັບທ້ອງຢູ່ຕອນນີ້ ໄປກ່ອນ. ບໍ່ໄດ້ໃຊ້ໄມ້ກັນສັ່ນໄດ໋ພີ່ນ້ອງເອີຍ ມື້ນີ້ໃຊ້ຂາກ້ອງທຳມະດາ. ໄມ້ກັນສັ່ນອ້າຍຕາໄຊເພິ່ນເອົາໄປຖ່າຍມື້ນັ້ນ ແຕ່ມັນຫັກບໍ່ພີ່ນ້ອງ. ໃຊ້ບໍ່ໄດ້ ເພແລ້ວ. ກໍຍັງບໍ່ໄດ້ຕາຍດອກ ມັນຫັກ ອັນຄີບມັນຫັກ ນັອດມັນຫຼຸດ ປະກອບບໍ່ໄດ້ເລີຍ. ເປັນຈັ່ງໃດນ້ອງຖ້ວຍທອງ ເປັນຄໍເປັນຫຍັງ? ຮະ ໄຄແນ່ບໍ່? ໄປ ສຸກໄປກ່ອນ ດຽວວັນນັ້ນຊິໄປນັ່ງຄຸຍ ນັ່ງຄຸຍຈັກເລັກຈັກໜ້ອຍ ດຽວກໍເຮັດວຽກພີ່ນ້ອງເອີຍ. ນັ່ງຄຸຍ ຖ່າຍເບິ່ງໃກ້ໆ ຕອນນີ້ເພິ່ນຍັງສຸກຊາຍຢູ່ເນາະ. ຖາມເພິ່ນເບິ່ງພີ່ນ້ອງເອີຍ ເປັນຈັ່ງໃດເນາະ. ເອີ ເພິ່ນມີຜູ້ຈັບຊ່ອຍຢູ່ຫັ້ນເນາະ ປະຕູເດ້ ຫ້ອງນ້ຳເພິ່ນກໍຢູ່ ຫ້ອງນ້ຳໄປຈັບຊ່ອຍເພິ່ນ. ເຮົາກໍຄາວຽກເຮົາ ເອົາມານັ່ງກ່ອນຈັກໜ້ອຍໜຶ່ງ ນີ້ນັ່ງຢູ່ນີ້ ນັ່ງຄຸຍກ່ອນພີ່ນ້ອງ. ເຮືອນເພິ່ນເນາະ ຊິແລ້ວໄດ໋ເນາະ. ເຕັມຫຼາຍຝາເຕີບໄດ໋ພີ່ນ້ອງ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ທາງໃຕ້ ທາງໃຕ້ກໍເຕັມໄປຝາໜຶ່ງ. ເປັນຈັ່ງໃດນ້ອງຖ້ວຍທອງ ບໍ່ໄດ້ເຈັບບໍ່ຄໍ? ບໍ່. ເຊົາແລ້ວຂັດ? ໂດຍ ໄຄແນ່ແລ້ວ ໄຄແນ່ແລ້ວ. ເພາະວ່າ FC ຫຼາຍໆຄົນເພິ່ນເມັ້ນມາເປັນຫ່ວງເປັນໃຍນ້ອງຖ້ວຍທອງ ພີ່ນ້ອງເອີຍ. ເປັນຫຍັງຄືບໍ່ຊວນນ້ອງເພິ່ນໄປຫາໝໍ ເພິ່ນວ່າ ພີ່ນ້ອງເອີຍເນາະ. ດຽວນ້ອງໄດ້ ຄືວ່າເພິ່ນເປັນແນວໃດ ນ້ອງຖ້ວຍທອງ ຄືວ່າໄປເປົ່າ ເພິ່ນຖາມວ່າເປັນຫຍັງ? ເປົ່າກໍເພິ່ນບໍ່ຮູ້. ບໍ່ຮູ້ບໍ່? ມັນໄຄຊື່ເນາະ. ແມ່ນ. ຫ້ວຍ ເປັນຜີບໍ່ເພິ່ນວ່າ? ຈັກ ເພິ່ນວ່າໃຫ້ຄະລຳແຫຼະເນາະ ຄະລຳອັນອີ່ຫຍັງແດ່? ປາແດກກັບ ປາແດກ ໄກ່. ໂດຍ ໄດ້ຫຍັງແດ່ ເທົ່ານັ້ນບໍ່? ເພິ່ນບອກແຄ່ສອງຢ່າງ ປາແດກ ໄກ່ເນາະ. ທີ່ຜິດ ຄັນກິນແລ້ວຮູ້ສຶກຮ້ອນໂລດໃນຄໍ ປວດ. ເບິ່ງດູພີ່ນ້ອງເອີຍ ນີ້ ຂໍອະນຸຍາດເນາະ. ເອີ ຍັງໄຄຢູ່ເນາະ. ໂດຍ. ເອີ ເດ້ພີ່ນ້ອງເອີຍ. ອ້າວ ວັນນີ້ຄືໄຄແບບສັດໆເນາະ ມື້ນັ້ນວ່າໄຄແບບອັນນີ້ ວັນນີ້ໄຄແບບຈັ່ງໃດພີ່ນ້ອງເນາະ ເປັນຕຸ່ມເລີຍນະ. ບໍ່ໄດ້ເຈັບບໍ່ໄດ້ຫຍັງຕິ? ທຳມະດາ. FC ເພິ່ນວ່າຄືບໍ່ຊວນນ້ອງສາຍທອງໄປຫາໝໍເບິ່ງ ເພິ່ນວ່າ ໄປເພິ່ນເບິ່ງວ່າສັກຫືດສັກຢາ ພີ່ນ້ອງເນາະ. ທາງນີ້ມີແຕ່ເປົ່າ ເປົ່າຊຸມື້ບໍ່ນ້ອງສາຍທອງ? ໂດຍ. ເປົ່າຊຸມື້. ໄປເປົ່າຕອນຈັກໂມງ? ຂ້ອຍກໍບໍ່ຮູ້ ຈະບອກ ຕອນແລງນີ້ກໍໄປ. ມື້ລະສອງເທື່ອ. ແມ່ນ ຕອນເຊົ້າຕອນແລງພຸ້ນລະ. ເຊົ້າແລງ ເຊົ້າແລງ ພີ່ນ້ອງເອີຍເນາະ. ຕອນນີ້ຄືຮູ້ສຶກວ່າບໍ່ໄດ້ເຄັ່ງປານໃດບໍ່ ໃນຄໍ? ບໍ່. ມື້ນັ້ນແຕ່ວ່າເຄັ່ງໆ ຄົນກິນຕຳບັກຫຸ່ງແນ່ນັ້ນນະ. ກໍພໍດີພີ່ນ້ອງຊວນກັນລຸມເຮືອນນ້ອງສາຍທອງກ່ອນເນາະ. ໂດຍ. ເຮັດຜູ້ໜຶ່ງຜູ້ດຽວມັນແຮງຊ້າ ກໍເລີຍມາ ເອົ້າ ຢຸດກ່ອນ ເຮືອນນ້ອງຫຼ້າ ມາລຸມເຮືອນນ້ອງສາຍທອງກ່ອນວ່າຊັ້ນ ໃຫ້ມັນໄປແດ່ພີ່ນ້ອງ. ໄປເຮັດວຽກເລີຍບັດນີ້. ຖືວ່າໄຄແດ່ພີ່ນ້ອງເອີຍເນາະ. ເພິ່ນເປົ່າເພິ່ນຫຍັງກໍຮູ້ສຶກວ່າໄຄໆແລ້ວ ນ້ອງສາຍທອງກໍໄດ້. ເພິ່ນແບກຫຍັງມາ ນ້ອງຈ້ອຍໄປຊ່ອຍເພິ່ນແດ່. ໂອ້ ເສັດບັດນີ້ເນາະ. ອໍ ຕ້ອງ ກຳລັງໃຈໜັກເນາະ. ຈະແບກມາຫຍັງຈັ່ງພຸ້ນນະ? ເອົາມາຕັດ. ຮະ? ຕັດຢູ່ພີ້ບໍ່? ອໍ ໂຕ ເຈົ້າກໍລົງທຶນນະດິ ເຈົ້າກໍເນາະ. ຈ້ອຍ ຂ້ອຍເຫັນນ້ອງຈ້ອຍແບກມັນຫ້າແຜ່ນບາດນີ້. ໂອ້ ແມ່ນ ຫ້າແຜ່ນບາດນີ້ລາວແບກເກັ່ງອີ່ຫຼີ. ວ່າເຈົ້າກໍລົງທຶນແບກມາເນາະ ທຳມະດາເອົາຈັກສະປີດໄປຕັດຢູ່ພຸ້ນຕົວະເຮີ້ຍ. ສາຍໄຟນີ້ແຫຼະ. ອໍ ບໍ່ມີສາຍໄຟ. ເຈົ້າບັດຢາກເຮັດວຽກແດ່ ຂ້ອຍບັດຕັດເລັກນ້ອຍນະ. ໃຊ້ຈັກເຮົາບັດນີ້ ເປັນສະປີດຫາມາໃນໃຈ. ຂ້ອຍຫາຈັກສະປີດເທົ່າໃດມື້ແລ້ວຄືວ່າບໍ່ເຫັນ. ຈັກຢູ່ທາງໃດ ເຫັນບໍ່? ແລ້ວຢູ່ພຸ້ນໂລດ. ແມ່ນຢູ່ເຮືອນນ້ອງດາວ ຢູ່ເຮືອນນ້ອງດາວບໍ່? ເຂົາເຮັດ ທາງພໍ່ເຮັດງານຢູ່ພຸ້ນ. ອໍ ຈັກສະປີດເຫັນ ເຫັນບໍ່? ລາວເມືອນະ ບໍ່ ລາວເມືອອັນນັ້ນສະອໍ ບໍ່. ຂ້ອຍຫາເມື່ອວານນີ້ບໍ່ເຫັນຈັກສະປີດ ແລ້ວພໍ່ເພິ່ນຫາກະມາ ເອົາ ຢາກຕັດແປ້ນວານນີ້ຍັງບໍ່ມີ. ຕີນມັນເນາະ. ໂດນຊົນຢູ່ບໍ່? ມີແຕ່ກົບສະປີດ. ນ້ອງໃຈຈັກສະປີດບໍ່ມີ ມີແຕ່ຈັກຕັດໄມ້ລາວ. ເກນອອກໜ້ອຍໜຶ່ງ ຈັກຕັດໄມ້ ຈັກຕັດໄມ້ກັບຈັກສະປີດຄືກັນນັ້ນແລ້ວ. ໂອ້ ອົດໄດ້ຢູ່ບໍ່ນີ້? ເຮັດບໍ່ໄດ້ ເຕັມກວ່ານີ້ນະ. ຄືຊ່າງບໍ່ເປັນ ຊ່າງກະເທີນ ອັນນີ້ນະ. ຕັດ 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 ມັນຈະຄ່ຳແລ້ວ ພໍຊໍກັນ. ເຢັນ ແລ້ວກິນນ້ຳກ້ອນ. ນີ້ໄດ້ ແລ້ວກິນນ້ຳກ້ອນຕຳບັກຫຸ່ງເດ້ ມັນກິນໄດ້ຍຸບເອົາ ຍຸບເອົາ. ຕີແລ້ວກຳລັງຊິເອົາໄມ້ມາໃຫ້ ກຳລັງຊິເອົາໄມ້ມາໃຫ້ ພຸ້ນລະດວງຊິດອກ ຄິດວ່າຊິຕີ ເນາະ ຊອບມວຍຢູ່ນີ້. ເຫັນບໍ່? ຕຳບັກຫຸ່ງເລີຍ ນ້ອງວີຕຳ. ຈຳບໍ່ໄດ້ດອກ ຂ້ອຍຟັງສຽງຫົວຫົວ ມັນກໍໄຫ້ ຫາຍາກຢູ່ເນາະ ເພື່ອໃຫ້ຜູ້ຫຍັງ. ຈະເຜື່ອແລ້ວບໍ່? ທາງລຸ່ມບໍ່ ຄືທາງເທິງ? ຕັດລຸ່ມ ທາງລຸ່ມຫັ້ນນະ. ໄດ້ຄືກັນເນາະ ເພາະວ່າມັນພໍມັນຍັງຢູ່. ແມ່ນໆ ໃຫ້ມັນຍັງດີມັນຈັ່ງນີ້. ບິດຢູ່ບໍ່ ອັນເຫຼັກສາກນະ ຢ້ານຕັດລົງໄປຝັ່ງນັ້ນໄປຖືກເຫຼັກສາກ ບິດຢູ່ບໍ່? ເບິ່ງ ພິກເບິ່ງກ່ອນ. ພິກເບິ່ງນະ. ບິດ ບິດ ເຫັນບໍ່ຫຍັງພຸ້ນ? ເຈົ້າທີ່ກິນບໍ່ ເຈົ້າກໍຕຳ. ຢາກຈະກິນໄດ໋. ເປັນຈັ່ງໃດ ຊີ້ຫາ ຊີ້ຫາຢູ່. ເກັ່ງແທ້ວະ. ກິນມາໄດ້ເບິ່ງແມ່ເພິ່ນເອົາ. ມາຊອງ ປົດສາຍໄຟລົງມາໃຫ້ເພິ່ນ. ກຳລັງຊິປະສົມປູນເນາະ. ກິນແຄ່ກະດູກເບິດນັ້ນໃຫ້ແສນໜຶ່ງ. ທຳກໍພໍແຮງລະ ຊິໃຫ້ກິນເບິດນີ້ 200,000 ກໍບໍ່ເອົາລະ ກໍບໍ່. ແມ່ ຢ່າກິນນ້ຳໄດ້ເນາະ. ຈ້ອຍ ເອົາສາຍໄຟນຳເພິ່ນນະ. ໂປະໃສ່ລະ ໂຫນເນາະ ຫົວໂນໄດ໋. ໜັກເຕີບໄດ໋ຫາ ປລັກໄຟ. ກັນແຮງຂຶ້ນມາຖືກຕຳຫຸ່ງເຈົ້າໄດ໋ ຍັງມາຖືກ ຕັດກ່ອນ ຕັດກ່ອນ ມັນຖືກ. ເອົາເລີຍ ຄືຂາດຈ້ອຍ ລັກແຕ່ໄມ້ຄືຂາດຄືບໍ່. ຈັກ ໃຊ້ນ້ຳມັນເຄື່ອງມັນຄືບໍ່ທາ ເຄື່ອງເປັນຕອນ. ນ້ຳມັນເຄື່ອງເປັນຕອນ ນ້ອງຈ້ອຍ. ລີນ ລີນຍັງເປັນຕອນ ໂອ້ ເປັນນ້ຳ ລີນໄປຊະ ເປັນນ້ຳ ນ້ອງຈ້ອຍ. ໃຫ້ລີນເປັນຕອນ ໂອ້ຍ. ຈັກແມ່ນເພິ່ນ ຈັກ ເປັນຕອນນະ ໄປເບິ່ງກັນນີ້ນະຈ້ອຍ. ອ້າວ ຂ້ອຍມາຄິດວ່າມັນເປັນຕອນ. ອີພໍ່ບໍ່ໃຫ້ເອົາລີນເດ້ ລີນມາຢອດໂສ້ຈັກ ເປັນຕອນ ນະ ກະປ໋ອງລີນມາ ເອົາແມ່ລີນມາວ່າ ເອົາແລ້ວລີນນັ້ນລະວ່າ ໄປຊ່າງມັນເປັນນ້ຳໄດ້ລະວ່າ ນ້ອງຈ້ອຍເວົ້າ ອີພໍ່ ໂອ້ ລາວວ່າ. ເອີ ຢ້ານເພິ່ນຄິດວ່າກະແດັດໂຈລະບີນະ ຄິດວ່າເປັນອັນນີ້ໄປຈັກ ເຂົາເອີ້ນລີນນະ. ເອີຍ ຈັງວ່າ ຈະຫາຫຍັງບັດ ລີນຍັງເປັນນ້ຳ ວ່ານ້ອຍນະ ວ່ານ້ອຍສາກແບັດຢູ່ບໍ່ ວ່ານ້ອຍ? ສະຫວັນນ້ອຍບໍ່ໄດ້ສາກແບັດເດີຈ້າ. ໃຊ້ສະຫວັນ ສະຫວັນນ້ອຍ ສະຫວັນສາກແບັດນະ ສະຫວັນແບັດເບິດ ແບັດເບິດ ບໍ່ໄດ້ສາກ ໃຊ້ສາກມັນ ມັນຢາກຕາຍຕັ້ງແຕ່ນັ້ນ ມັນພັງນະ. ມີແຕ່ເຈົ້າເອົາກາລະບິດຫັນເຂົ້າຄືເກົ່າມັນບໍ່ໄດ້. ເອົາຕະລະບິດນີ້ ໄປຂັບລົດ. ໄອ້ຈ້ອຍ ຮະ ຊວນໄປສັກຢາ ສັກຢາຢູ່ໃສ? ເອີ ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ໄປຍັງຫຼາຍຄົນໄດ້ສັກຢານີ້. ໂອເຄ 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 ຢ່າ ໂອເຄ ດຽວຊວນໄປ ອຸກເດ້ເນາະ. ອີແມ່ ອີແມ່ເດ້ ອີແມ່ເດ້. ເມືອກ່ອນ ດຽວເຮົາແລ່ນນຳຫຼັງ ດຽວເຮົາຂີ່ລົດບໍ່ສົ່ງມືກໍໄດ້ ເຈົ້າແລ່ນເມືອກ່ອນໂລດ. ໄປເດີ ດ້ວຍໃຫ້ອັນເດີ. ເອີ ໄປໂລດ ກັບນ້ອງກໍໄດ້ ອ້າຍຖ່າຍຄລິບ. ຫົວຍັງລາວ ນ້ອງຈ້ອຍ ໂອ້ ນ້ອງຈ້ອຍເນາະ. ຊວນອ້າຍໄປ ນ້ອງໄປສັກຢາ. ເພິ່ນຢາກໃຫ້ໄປເບິດຜູ້ໃດສັກຢາ. ຢາກໃຫ້ໄປນຳເວີຍ ນຳກຸ່ມຢ້ານເຂັມສະແລງ ສະແລງຄາກົ້ນ. ຮະ ຜູ້ຊ່ວຍ ເອົາເອີ້ນນະພວກ ສັກຢາບໍ່ເຫັນອອກມາເລີຍ ເຈັບກົ້ນແລ້ວບາດນີ້. ເນາະ ມາວຽນແຕ່ມື້ເຊົ້ານັ້ນພຸ້ນແຫຼະ ໃຫ້ໄປສັກຢາໃຫ້ເພິ່ນນັ້ນ ເພິ່ນຈັກເປັນແບບໃດເນາະ ຄັດກະຕົນຄັດກະໂຕເພິ່ນວ່າ. ໂອ້ ເຈຕິ່ງ ເຈົ້າກິນໄດ້ບໍ່ເຈຕິ່ງ? ເຈຕິ່ງນະ ເຈຕິ່ມບໍ່? ເຈຕິ່ງນະ ຂ້ອຍເອີ້ນລາວ. ໂອ້ ບໍ່ເຜັດບໍ່? ບໍ່ເຜັດອີກ ຂອງແທ້ເວີຍ. ແຊບລາວ. ຄິດວ່າມາຊວນໄປສັ່ງ ພີ່ນ້ອງເອີຍເນາະ. ລາງຄົນນີ້ເປັນໄຂ້ນີ້ ໃຫ້ໄປສັກຢາກໍບໍ່ຢາກສັກ ອັນນີ້ພໍຈະເປັນພີ່ນ້ອງເອີຍເນາະ ຢາກສັກໂລດ ຢາກໍໄດ້. ເພິ່ນອ້າຍກະ ໂຕ ເອົາ ພີ່ນ້ອງເນາະ ໂອເຄ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າຊິຂໍໂຕລາໄປກ່ອນເດີພີ່ນ້ອງເອີຍເນາະ. ດຽວຂໍໂຕເຮັດວຽກເຮັດງານກ່ອນພີ່ນ້ອງເອີຍ ຖ່າຍເລັກນ້ອຍ ແລ້ວກໍລຸຍວຽກຕໍ່ເນາະ. ສຳລັບຄລິບນີ້ກໍຖ້າວ່ານ້ອງຫຼ້າເວົ້າຜິດພາດປະການໃດພີ່ນ້ອງ ຕ້ອງກາບຂໍໂທດຂໍອະໄພແມ່ໆ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂອ້ ທາງນ້ອງຈ້ອຍກຳລັງຊິລົງໄປສຽບໄດ ສາຍເທິງບໍ່? ຫື? ຕົວໃດ? ອັນນີ້ ດິນແຮ່ ອໍ ໃຊ່ພີ່ນ້ອງ ໂອເຄ ສຳລັບຄລິບນີ້ກັນເນາະ ນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍເນາະ. ໂດຍ ສະບາຍດີພີ່ນ້ອງ ແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໂດຍ ສະບາຍດີເນາະ ບາຍບາຍ.